ປາໂຕ ຊິເອົາໄປເຮັດເມນູຫຍັງນ້ອງອັນນີ້? ຕຳ. ຍັງ ເອົາເປີດເອົາ ເປີດ ເປີດ ຈັບ ຈັບ. ເນຍເນາະ ເປີດຄລິບເປີດພາບມາຕອນບ່າຍໆ ບ່າຍໆເນາະ ທາງບ່າວເຜິ້ງກະຫາກະກັບຄືນມາແຕ່ ເອົາໂທລະສັບພີ່ນ້ອງເນາະ ໂທລະສັບເດັດສະມາເລເນາະ ກໍເລີຍເອົາໃຫ້ເພິ່ນ ຈັກເພິ່ນວ່າມັນເປັນອີ່ຫຍັງແຫຼະ ມັນຂຶ້ນມາແບບຄືມັນຣີສະຕາດເອງຫັ້ນນະພີ່ນ້ອງເນາະ ແຕ່ດັບໄປເລີຍ ຂຶ້ນມາໃນໜ້າຈໍເປັນພາສາອັງກິດ ບ່າວເຜິ້ງກໍບໍ່ຮູ້ ກໍເລີຍເອົາລົງໄປໃຫ້ຮ້ານເພິ່ນເຮັດໃຫ້ແຕ່ມື້ວານນີ້ພີ່ນ້ອງເນາະ ຈົນຕອນທ່ຽງມື້ນີ້ຈຶ່ງໄດ້. ເອົ້າ ກໍຫ່າງຫາຍກັນໄປມື້ໜຶ່ງພໍດີພີ່ນ້ອງເນາະ ໂອ້ຍ ເອົ້າ. ກາບທັກທາຍເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ທາງນ້ອງເພິ່ນຊິເຮັດຫຍັງເດ້ນະ? ເຈົ້າຊິເຮັດຫຍັງລະ? ອັນຫຍັງຫັ້ນນະ? ເອົ້າ ເອີ ເອົາ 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 ເພິ່ນຊິພາເຮັດຫຍັງບາດ? ເອົາຍອດໝາກຫຸ່ງໄປກິນສົ້ມ ມັນບໍ່ຄັນບໍ່ລະ? ອຶບ ໝາກຫຸ່ງລາວກໍປ້ອມ ເລີຍເນາະ ໝາກຫຸ່ງລາວກໍເນາະ ສັ່ນງອງແງງງອງແງງ ຕົ້ນໝາກຫຸ່ງກໍໄດ້ ໃບກໍເບິດແລ້ວນີ້ ເອີ ຮຶບ ຈຶດ ໂອ້ໂຕ ຢາງມັນຊິບໍ່ຖືກເຈົ້າບໍ່ລະ? ຖືກ ຕົ້ນຕົວນັ້ນ ເອົາໄດ້ບໍ່ໂຕນີ້ ມັນແກ່ບໍ່ໂຕນະ? ແກ່. ປູນ ສຽງນັ້ນ ຍັງເດ້ບາດນີ້ເນາະ ປຶກໆຢູ່. ໄປເອົາໝີ່ ນ້ອງລ້ຽງ ສະບາຍດີນ້ອງລ້ຽງ ໂດຍ ຊິເຮັດຫຍັງອັນນີ້ຫັ້ນນະ? ຮະ ຕະດັງ ບໍ່ຮູ້. ສະບາຍດີທາງນ້ອງ ລືມຊື່ນ້ອງແລ້ວພີ່ນ້ອງເນາະ ນ້ອງກອງມີ ບໍ່ໄດ້ລືມພີ່ນ້ອງເນາະ ຫາກຫຍອກລາວຊື່ໆ. ໃສ່ເຂ່ງ ເອົາໂລກໄປໃສ່ເຂ່ງ. ໂອ້ ໂດຍ ໂດຍ. ໂອ້ ມັກເຮັດ ເດີ ເຈົ້າຊິເຮັດຫຍັງ? ເຈົ້າຊິຕຳໝ້ຽງບໍ່? ເອົາຕາມເຈົ້າເດີໜ້ອຍເນາະ. ເຮັດ ບໍ່ຍ່າງບໍ່ຖືກ ບໍ່ມີເລີຍ. ເອົາເນາະ. ເອົາ ໂດຍ ໂດຍ ຂອບໃຈເຈົ້າ. ເອົາ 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 ເຊີນແຊບ ເຊີນແຊບ. ໂອ້ ໄດ້ຫຍັງເດ້ກິນເນາະ? ໂອ້ ໂດຍ ໂດຍ ຂອບໃຈເຈົ້າ ຂອບໃຈ. ນ້ອງໆເພິ່ນຈັກຊິພາຍ່າງໄປໃສບາດນີ້ ເຂົ້າດົງເຂົ້າປ່າບາດນີ້. ມື້ເຊົ້ານີ້ກໍຄືວ່າເຂົ້າມາແລ້ວລອບໜຶ່ງບໍ່ຮື? ອຶບ ຮອດແລ້ວ. ປາໂຕ ອຶບ ຊິເອົາໄປເຮັດເມນູຫຍັງນ້ອງອັນນີ້? ຕຳ ນ້ອງແຕ່ງກິນຈັດໃຫ້ເພິ່ນໜ້ອຍລອບນີ້. ມັນຊິບໍ່ຫຼຸດບໍ່? ໂດຍ ໂອ້ຍ ບ່າວຕຳນີ້ບໍ່ ໂອ້ຍ ຢ້ານແຊບໂພດ. ອຶບ ເນາະ. ຕົ້ນມັນເຕ້ຍເນາະ. ເຕ້ຍ ມັນເຕ້ຍສູງເນາະ. ອັນນີ້ນະ ມັນເປັນໝາກ. ເອີ ໂດຍ ມັນເປັນປ່າ ຕ້ອງເປັນຈັ່ງຊີ້ເລີຍນີ້ເນາະ. ເນາະ ຢູ່ໃສ ອັນໃຫ້ນ້າບ່າວຖາມກ່ອນ. ອັນນີ້ໝາກນີ້ ອັນນີ້ໝາກນີ້ ອັນນີ້ໝາກນີ້. ເອີ ເນາະ ເອົາ ໃສ່ໃຫ້ນ້າບ່າວມາຖາມກ່ອນ ເພິ່ນສອງຄົນເດີເນາະ. ເອົາ ສະບາຍດີປ້າລຸງເພິ່ນແດ່ ໂດຍເນາະ. ລືມເດ້ ສະບາຍດີ. ລືມອີກ. ບໍ່ເປັນຫຍັງເນາະ ນ້ອງເພິ່ນຍັງວຸ້ນຢູ່ພີ່ນ້ອງ. ເອົາ ບອກປ້າລຸງເພິ່ນແດ່ວ່າຊິເຮັດເມນູຫຍັງມື້ນີ້ຫັ້ນ? ຕຳໝາກມີ້ບໍ່? ຕຳໝາກມີ້. ປາໂທ້ ພໍແລ້ວບໍ່ຈັກນ້ອງ. ອໍ ເຄິ່ງໜຶ່ງ ເຄິ່ງໜຶ່ງ ເສຍໄປໃຊ້ເຄິ່ງໜຶ່ງ. ເອີ ອັນນີ້ຖ້າວ່າມັນແລ້ວມັນກໍເຫຼືອງ ມັນກໍຫຼົ່ນເນາະນ້ອງເນາະ. ອັນ ມັນສຸກນີ້ໃຫ້ແຊບ. ມັນມີໜັງບໍ່ໂຕນີ້? ບໍ່ມີໜັງ. ໝາກມີ້ໂຕນີ້ ແລ້ວກໍໝາກມີ້ ນີ້ໄດ້ກໍຊ່ຳນີ້. ໂອ້ໂຕ ອັນນີ້ນະ ມັນໄດ້ຊ່ຳນີ້ເນາະ. ຕົ້ນນີ້ເທົ່າໃດ? ເອີ ຕົ້ນຢູ່ເທິງນະ ຊ່ຳພີ້ມັນໃຫຍ່. ປາດໂຕ ອັນນີ້ມັນເປັນອັນ ບາງອັນມັນກໍບໍ່ໄດ້ຕິດເດ້ເນາະນ້ອງເນາະ. ມັນເປັນເຫຼືອງໆ ແລ້ວມັນຫຼົ່ນບໍ່? ມັນເນົ່າ. ອໍ ມັນເນົ່າຄືຊີ້ແລ້ວມັນຫຼົ່ນ. ຖ້າມັນເປັນລາຍຢູ່ນີ້ກໍເດັດອອກ. ເດ້ ນີ້ຄືບໍ່ເອົານີ້? ເອີ ບໍ່ເອົາ. ອັນນີ້ໄດ້ບໍ່ເອົານະນີ້? ບໍ່ເອົາ. ອັນນີ້ມັນກໍກິນໄດ້ແມ່ນບໍ່ນ້ອງ? ອັນນ້ອຍໆ ມັນກໍກິນໄດ້ແມ່ນບໍ່? ກິນໄດ້. ນີ້ນະ ຄືບໍ່ເອົານີ້? ເອົານະ ເສຍດາຍ. ອ້າຍຄືບໍ່ເຫັນເລີຍ. ຫຶ? ອັນນີ້ ມັນເປັນຫຍັງ? ອໍ ມັນຫຼຸດອອກເອງມັນບໍ່ແນວນີ້ຮະ? ຫຼຸດເອງມັນ. ເອີ ເອົາ ໄປ ໄປ ໄປ. ຕົວນີ້ກໍໝາກມີ້ ຕົວນີ້ ອັນນີ້ກໍໝາກມີ້. ເຊົ້າແລ້ວກໍກິນ ກໍກິນສົ້ມ ຕອນເຊົ້ານີ້ກໍກິນ. ເອົາ ລຸງເຮີມເຮັດ ລຸງເຮີມຈັດໃຫ້ຕິ? ເປັນໃດ ແຊບບໍ່? ແຊບ ແຊບຫຼາຍ ສຸດຍອດເລີຍ ລຸງເຮີມລາວເຮັດນີ້. ນະວ່າເອົາມາບໍ່ທັນ ຫາກະລົງໄປເອົາ ຫາກະມາແຕ່ລົງໄປເອົາໂທລະສັບມາ. ໂທລະສັບອ້າຍມັນນອກ ກໍເລີຍຂຶ້ນມາຊ້າແດ່. ນອກແຕ່ມື້ວານນີ້ພຸ້ນ. ລົງໄປສ້ອມ ໃຫ້ເພິ່ນຣີສະຕາດເຄື່ອງໃຫ້ໃໝ່. ຄ່ອຍໆ ລາຄາລະແຂງ. ເອົາ ເຮັດໃດເນາະ ນ້ຳບໍ່ແມ່ນນ້ຳປະປາເດ້ພີ່ນ້ອງ ນ້ຳມາຈາກພູເລີຍແມ່ນບໍ່ນ້ອງ? ເພິ່ນບໍ່ໄດ້ໃຊ້ເປີດແນວໃດ ເພິ່ນສຽບ ຖ້າວ່າເພິ່ນຊິໃຊ້ເປີດມານີ້ ເພິ່ນກໍໄປສຽບເຂົ້າໂລດ. ໂອ້ ຈັກມື້ຢາກມາອາບນ້ຳຢູ່ ຄືຊິເຢັນຄັກນ້ຳພູເຈົ້າ. ໂອ້ຍ ເຢັນເດ້ພີ່ນ້ອງເອີຍ. ຊື່ນໃຈຄັກບໍ່ບາດນີ້? ເອົາ ໃສ່ ໃຫ້ນ້ອງເພິ່ນລ້າງຈັກໜ່ອຍ. ຄືເປັນແມ່ນ້ອງລ້ຽງມື້ນີ້ ເມື່ອຍ ອັນນີ້ບໍ່? ໄດ້ຢູ່. ໂອ້ຍ ຊ່ອຍກັນຄົນລະໄມ້ລະມື. ຍັງຈະໄດ້ໂດນ. ມັນບໍ່ຄັນບໍ່ລະ ເຮົາກິນກ້ານໝາກຫຸ່ງນີ້ ບໍ່ຄັນບໍ່? ກໍອອກແລ້ວ ຕອນທີ່ມັນຄັນ. ອໍ ໃບມັນຊິຄັນ. ໃບອ່ອນໆນະ ນ້ອງລ້ຽງຕັດຖິ້ມ ເອົາອອກ ສາບັດໃບແກ່ນະ ນ້ອງລ້ຽງບໍ່ເອົາອອກ. ເອີ ແມ່ ໂດຍ ໂດຍ ແລ້ວໄອ້ຕະໄມອັນນັ້ນ ໂດຍ ເອົາໄມ້ໃຫ້ກ່ອນອັນໜຶ່ງ. ນ້ອງເພິ່ນ ເມນູທີ່ເຮົາບໍ່ເຄີຍຮູ້ພີ່ນ້ອງເນາະ ກິນກ້ານໝາກຫຸ່ງ ຈັກມັນກິນໄດ້ຫຼືບໍ່? ກິນໄດ້ແຫຼະພີ່ນ້ອງ ນ້ອງໆເພິ່ນກໍເຄີຍກິນຢູ່. ເຄີຍກິນ ເຄີຍກິນ. ອໍເນາະ ບ້ານເພິ່ນກິນພີ່ນ້ອງ ບ້ານເຮົາບໍ່ເຄີຍກິນ ມີແຕ່ເອົາອັນຢາງໝາກຫຸ່ງໄປໝັກໃສ່ໜັງໃຫ້ມັນນິ້ມ. ແມ່ນ ຄືເຮົາປາດເອົາເປືອກໝາກຫຸ່ງຫັ້ນເດ້ນ້ອງ ເວລາເຮົາຈຳເອັນຫັ້ນນະ. ໃນຮອບໜ້າຊິມີອັນເອົາມາໃຫ້ຊີມລອງເບິ່ງເດີ ມັນເປັນແນວໃດ. ພຸ້ນໄປໃສອີກແລ້ວອັນນັ້ນ ພຸ້ນ ນ້ອງແຕງກິງເພິ່ນ. ເອົາໄປບໍ່? ແມ່ນຫຍັງ? ຂອງທີ່ເຈົ້າບໍ່ເຄີຍເຫັນ. ແມ່ນຫຍັງບໍ່ຮູ້ຫວາ? ແມ່ນຫຍັງ? ຫຍັງລະ? ຖ້າຈະເຫັນແລ້ວຈະຕົກໃຈໄດ໋. ໃສ? ໃສຫຍັງ? ໃຫ້ລະເປີດ ໃຫ້ເປີດ ມາ. ຫຍັງ? ເອົາເປີດ ເອົາ ເປີດ ເປີດ ຈັບ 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 ຈັບ. ຫຍັງນີ້? ຢ້ານເດ້. ບໍ່ ບໍ່ຢ້ານ ກູກໍກິນໄດ້ ຄືຕິງ ເຂົາກິນ ແມ່ນ ເປີດອີກ. ຫຍັງນີ້? ມັນຕ້ອງເປັນໂຕສັດແນ່ນອນ ເພາະວ່າເຫັນຂີ້ມັນເລີຍ. ສັດຫຍັງ? ເຈ້ຍບໍ່? ບໍ່ແມ່ນ. ໂອ້ຍເນາະ ຕົກໃຈເບິດ. ໂຕບົ້ງນີ້. ເອີຍ ຢ້ານ. ມັນບໍ່ໄດ້ເປັນຫຍັງອັນນີ້ເນາະ. ບໍ່ຢ້ານ ບົ້ງອັນນີ້ເດ້. ມັນບໍ່ໄດ້ຄົບຕິ? ເອົາ ເຮົາເຄີຍໄດ້ກິນເດ້ ເຮົາບໍ່ເຄີຍກິນ. ຫົວລາວດຳໆ ຈີ່ມັນແຊບແດ່ນີ້. ເອົາ ຢ້ານປ້າລຸງເພິ່ນຢ້ານ ເອົາໄປປ່ອຍໄວ້ຄືເກົ່າເດີ. ມັນຢູ່ໃນໃບກ້ວຍບໍ່ລະ? ເອົາ ຂໍໂທດຂໍອະໄພປ້າລຸງນຳເດີ. ຢ້ານ ເດີ ຢ້ານ. ຖ້າວ່າລຸງຈັນມາແລ້ວ ເອົາໃຫ້ລຸງຈັນ. ຮູ້ຈັກບໍ່ລຸງຈັນນະ? ລຸງຈັນໃດ? ອ້າວ ບ່າວຈັນຫັ້ນຕິ. ເດີ ເຈົ້າເອົາມາໃຫ້ລາວເດີ. ບໍ່ຢ້ານ. ບໍ່ຢ້ານ ຢ້ານລາວອັນຫົວໃຈວາຍເນາະ ບໍ່ເຮັດລາວກໍຢ່າ ພີ່ນ້ອງເນາະ. ເຮີ້ຍ ຕົກໃຈເບິດຂ້ອຍກໍໄດ້. ໂອ້ຍ ອັນນີ້ຄັນກິນ ນ້າບ່າວຄືບໍ່ໄດ້ຢ້ານ. ນ້າບ່າວບໍ່ຢ້ານບົ້ງ. ລຸງຈັນກໍບໍ່ຢ້ານ ລຸງຈັນກໍ ລາວກໍໃສ່ໃຫ້ລາວເດີ. ຈະເອົາຈັ່ງໃດລະ? ຢ້ານນະບ່າວເພັດ. ເອົາໂລດລະ ເຮັດໃສ່ອ້າຍກິນໄດ້ເບິດ. ບໍ່ເຜັດອອກນະ ມັນໃສ່ຫຼາຍ. ເດີ ຢູ່ໃນຂ້ອຍເອົາແບບນີ້ ລາວນະເອົາໝາກໝີ່ ຂ້ອຍນະເອົານີ້. ຕອນຈິງເຮົາຕ້ອງກິນຫຍັງມັນໄດ້? ກິນຫຳໝາກໝີ່ບໍ່? ໂດຍ. ຫາກິນ ໂອ້ຍ ນ້ອງໆວ່ານ້າສາວຕຳແຊບບໍ່? ແມ່ນ ແຊບ ໃຫ້ເນາະ ໃຫ້ນ້າສາວ ໃສ່ບໍ່ແຊບ ໃສ່ໄດ້ເບິດ ສາວໃສ່ແປ້ງນົວເກືອ. ລະວັງມີດຖືກມືເດ້ລະ. ຄັນເວົ້າແລ້ວມັນຢາກຖືກໂລດເນາະ ບໍ່ເວົ້າດີກວ່າ. ເອົາ ເລີຍຮອດໂຄກ. ມັນແມ່ນຄົກຢູ່ບໍ່ລະນະ? ກໍເລີຍເອົາສາກນີ້ ມັນກໍເຫຼັກຂຶ້ນ ເອົາສາກກໍເປັນເຫຼັກ ເອົາທັງສາກ ໂຍມ ໂຍມໄດ້ນີ້ ມີ 110,000 ເປັນຂອງຫວຽດເພິ່ນບໍ່ນີ້ເນາະ? ບໍ່ເຄີຍເຫັນ ຂ້ອຍແລກ ຕອນແລກຂ້ອຍຄິດວ່າໝໍ້ ກົ້ນມັນແບນໆ ເອີ ອ້າຍຄິດວ່າມັນເປັນໝໍ້ໄດ໋. ແມ່ນ ແລະກໍສະບາຍເວລາເຮົາຕຳ ມັນບໍ່ແຕກບໍ່? ແຂງ ໄດ້ ອັນໃດ ມັນຈະໄດ້ໄອ້ ຈຳຈຸດຊິກິນໄດ້. ມື້ເຊົ້ານີ້ລຸງເຮີມເຮັດຫຍັງໃຫ້ກິນມື້ເວັນນີ້? ຕຳສົ້ມ ຈັກຮອບມື້ນີ້? ຮອບທີສອງຊັ້ນນີ້ເນາະ. ໄປໄວມາຊ້າແລ້ວເຈົ້າ. ບ່າວຍາວເພິ່ນບໍ່ເຂົ້າມາບໍ່? ບ່າວຍາວເມືອແລ້ວເດ້ ເມືອແຕ່ມື້ວານ. ໂອ້ ເພິ່ນເມືອແຕ່ມື້ວານນີ້. ອ້າວ ເມືອໄວແທ້ເນາະ. ເອົາ ລະວ່າວັນເກີດລູກລະເດ້. ອໍ ວັນເກີດນ້ອງອັນນັ້ນ ແຕ່ວ່າວານລົງໄປຖ້າໂທລະສັບ ໂທລະສັບມັນລັອກ ໂທ ລະສັບນອກ ກໍລົງໄປຖ້າເອົາ. ເອົ້າ. ໂອ້ ແມ່ຕູ້ເພິ່ນສານສະວິງກໍເປັນບໍ່? ອໍ ພໍ່ຕູ້ເພິ່ນສານສະວິງ ສານສະວິງ ແມ່ຕູ້ ແມ່ຕູ້ແຫຼະ ແມ່ຕູ້ເພິ່ນສານສະວິງກໍເປັນ ສານສະວິງອະນຸວັດ. ບ້ານເຈົ້າເອີ້ນຫຍັງຊະ ອັນທີ່ເພິ່ນເອົາໄປ ອະນຸວັດ ອະນຸວັດ ອະນຸວັດນີ້. ອໍ ອັນທີ່ເພິ່ນເອົາໄປສອນເອົາປາ ອັນໃດ ອັນແບບນັ້ນໄດ້. ອະນຸວັດ ອະນຸວັດ. ໂດຍ ບ້ານອ້າຍເອີ້ນສະວິງ. ອະນຸວັດ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍ ແມ່ນ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ຕຳ. ຕຳກະ ນີ້ອອກຈາກຄົກມານຳ. ຄັນມັນບໍ່ ຄັນວ່າ ຄັນມັນບໍ່ອອກຈາກຄົກມັນບໍ່ແຊບພີ່ນ້ອງ ມັນຕ້ອງອອກຈາກຄົກຈັ່ງຊີ້ແລ້ວ. ເຮັດໃສ່ອັນແນວກິນກັບເບິ່ງລະເບິ່ງ ໃຫ້ປ້າລຸງເພິ່ນເບິ່ງ ມີໃບບັກຫຸ່ງພີ່ນ້ອງເນາະ ກ້ານບັກຫຸ່ງເນາະ ເປັນກ້ານບັກຫຸ່ງໄດ໋ ລອງເບິ່ງຄັ້ງແລກຄືກັນພີ່ນ້ອງ ກິນກ້ານບັກຫຸ່ງ ສ່ວນມາກຊິກິນແຕ່ໝາກມັນ. ອ້າຍເຄີຍກິນບໍ່ໃບມັນ? ໃບບັກຫຸ່ງບໍ່ເຄີຍກິນນະ. ອ້າຍນ້ອງບໍ່ມັກໃບບັກຫຸ່ງ ແຕ່ນ້ອງມັກກ້ານ. ໃບຄື ໃບບໍ່ລຽກ ໂຕຍໃບອອກ ໂຕຍຈິ ໃບງາມ ໃບງາມໆບໍ່ ໃບອ່ອນໆນີ້ເນາະ. ນີ້ມັນບໍ່ງາມ ອັນນີ້ນ້ອງລ້ຽງຖິ້ມນະ ຕົວນັ້ນນະງາມ. ໃບມັນກໍກິນໄດ້ບໍ່ລະ? ໄດ້ ເຂົາເອົາອອກ ອັນນີ້ກິນໄດ້ ກິນໄດ້ ແຕ່ຂ້ອຍບໍ່ມັກ. ໂອ້ ໂດຍ ມັນບໍ່ຂົມບໍ່ລະ? ຮູ້ ຂ້ອຍບໍ່ຮູ້ລົດຊາດ. ອ້າວ ເຈົ້າກໍບໍ່ເຄີຍກິນ? ບໍ່ເຄີຍກິນໃບມັນ. ອໍ ອັນນີ້ກ້ານ ກ້ານມັນກິນ ມັນບໍ່ຂົມບໍ່? ຂົມ ກ້ານ. ອ້າວ ຂະໜາດຕົ້ນ ຕົ້ນນັ້ນເຂົາເຮັດຂະໜົມ ຕົ້ນບັກຫຸ່ງນີ້. ແມ່ນ ເຂົາຂູດເອົາໃນຕິກຕັອກ ໃນ ບໍ່ແມ່ນຕົວຈິງ. ໃນຕິກຕັອກ. ອໍ ໂດຍ ເຫັນຢູ່ ເຄີຍເຫັນຢູ່ຕິກຕັອກ. ໃຜກໍເຫັນເນາະ. ເຄີຍເຫັນຢູ່ ເພິ່ນວ່າເອົາຕົ້ນບັກຫຸ່ງມາເຮັດຂະໜົມຫວານນະ. ອຸ້ຍ ຢ່າ ປາໂຕ. ນ້ອງກອງມີນີ້ ສຽງຕຳຄົກດັງຕຶ້ມໆ ຍັງໃສ່ຮ້າຍຜົວເນາະ ເຂົາວ່າມີນີ້ ຕຳຂ້ອຍກໍບໍ່ແຫຼກກໍຫຼະເນາະ ແຊວເພິ່ນຊື່ນະ. ພໍດີແຫຼະ ອັນມີໝາກແຕງຢູ່ເນາະ ໝາກແຕງ ພາກິນສຸກໄປເດ້. ກິນ ແຕງໂມນະ. ແຕງໂມບໍ່? ແມ່ນ ແຕງໂມ. ແຕງຫຍັງ? ແຕງສີຂາວໆນະ. ແປ້ງແມ່ນ ໝາກແຕງສີຂາວໆ ກົມໆ ທີ່ ອັນນັ້ນໝາກແຕງ. ໝາກແຕງຫຍັງ? ແຄນຕາລູບ ແຄນຕາລູບ ແຄນຕາລູບ. ແມ່ນ ບ້ານເຮົາເອີ້ນໝາກຫຍັງຊະ? ຮະ? ບໍ່ ເຮົາຜ່າອອກມາມັນເຫຼືອງໆ ຫັ້ນແຫຼະ. ແກນເຊເຣຍ. ແກນເຊເຣຍ. ເນາະ ເອົາ ນ້ອງ ເພິ່ນມີອາລົມຂັນ ນ້ອງແຕງ ນ້ອງໃຈດີເນາະ ມື້ນີ້ເນາະ. ເພາະວ່າມື້ວານ ມື້ກ່ອນເພິ່ນເຫງົາຕິເຈົ້າ ເພິ່ນເມົາລົດ. ເອົາມາລ້ຽງເລີຍ ແກນສີຂຽວ ເຫັນຄົນດີນະ. ຮະ? ເຫັນຄົນດີຢູ່ເດີນທາງນະ. ແມ່ນ. ຂີ່ລົດບ່າວນິວນະ ຢາກຮັກກໍຂີ່ລົດບ່າວບຸນນະ ມັນສະບາຍ. ແມ່ນ ລົດບ່າວນິວເພິ່ນມັນນ້ອຍ ມັນແຄບແດ່ ລົດນັ່ງແອນ. ຈອດນີ້ ຈອດມັນນະ. ແມ່ນ ແອອັດແດ່ ລົດບ່າວບຸນແບບສີ່ປະຕູມັນໃຫຍ່. ເຢັນ ລົດບ່າວບຸນ. ແມ່ນ ກວ້າງແນ່ເນາະ. ແມ່ນຈ້ະ. ເອົາ ເອົາໃຫ້ແຕ່ກູ ຊີມກ່ອນ ຊີມກ່ອນບໍ່? ຮຶບ ທາງອັນ ທາງອ້າຍຢາກກິນແລ້ວເດ້ນີ້ ຢາກລອງເບິ່ງແລ້ວເດ້ນີ້. ຢາກລອງເບິ່ງນີ້. ເອີ ອ່ະ ກິນ ແຕ່ວ່າອ້າຍຕ້ອງຕຽງນ້ຳ ແຕ່ມັນຄາຄໍເດ້. ຮະ ຄາຄໍບໍ່? ອ້າວ ຄາຄໍ ຄາຄໍເດ້. ແລ້ວກັນ ອ້າຍຕ້ອງຕຽມນ້ຳ. ນ້ຳບໍ່? ເວົ້າ ຕິດອີ່ຫຼີນີ້. ແທ້ ແທ້ ຕິດອີ່ຫຼີ. ບໍ່ໄດ້ຕົວະ. ແລ້ວກັນ ບັດນີ້ຂ້ອຍຊິ ໃຜຊິລອດ ໃຜບໍ່ລອດ. ເອີ ດຽວນ້ຳຫາຍລົງຄໍກັນໂລດບັດນີ້. ເອີ ເສື້ອນ້ອງບໍ່ໄດ້. ແຕ່ວ່າອ້າຍເຄີຍກິນບໍ່? ອ້າຍບໍ່ເຄີຍກິນຕຳບັກໝີ່ ເຄີຍກິນແຕ່ຕຳໝ້ຽງ ແລ້ວກໍເອົາບັກໝີ່ມາຍຸບນີ້ນະ. ແຊບຈ້ອຍ. ອ້າຍ ໃສ່ປາແດກ ມັນຈະເຈາະປາແດກ. ເອີ ໃສ່ປາແດກບໍ່? ໃສ່ໄດ້ ອ້າຍກິນໄດ້ເບິດ. ແຕ່ບໍ່ກິນກໍບໍ່ໃສ່ກໍໄດ້ ບໍ່ເປັນຫຍັງ ອັນນັ້ນກໍໄດ້ເບິດ. ລອງແບບວ່າເມນູໃໝ່ໆນະ ພີ່ນ້ອງເນາະ. ຄລິບນີ້ກໍຊິຍາວແດ່ພີ່ນ້ອງເນາະ ກະມີແຕ່ວ່າອ້າຍໄປຫານ້ຳກ່ອນເດີຊັ້ນເດີເນາະ. ໂດຍ ໂດຍ ມັນຊິຄາຄໍບໍ່? ໂອເຄ ເອົາ ພີ່ນ້ອງເນາະ ພົບພໍ້ກັນຄລິບໜ້າ ນ້ອງເພິ່ນຊິພາໄປນັ່ງກິນຢູ່ຮົ່ມມ່ວງພຸ້ນນະເນາະ ປ່ຽນບັນຍາກາດເນາະ. ເອົາ ໄປແລ້ວພີ່ນ້ອງ ຄລິບນີ້ພົບພໍ້ກັນຄລິບໜ້າ ສະບາຍດີເຈົ້າ.